ພີ່ນ້ອງ ພາພີ່ນ້ອງມາຢາມໝາກລະມຸດພີ່ນ້ອງ. ດູ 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 ຊິພາມາຢາມໝາກລະມຸດ. ໜ່ວຍໃດກະພຸ້ນນະ ອຸປູອົດໂປດພຸ້ນໃດພີ່ນ້ອງ. ລະມຸດຂ້າພະເຈົ້ານະພຸ້ນນະ ໂອ້ຍ ເຫັນແລ້ວເປັນຕາສະອອນ. ໜ່ວຍໃດກະທໍ່ກຳປັ້ນນ້ອຍພີ້ນາ ພີ່ນ້ອງເອີຍ ພຸ້ນນະ. ວ້າວ ສຸກແລ້ວພີ່ນ້ອງ ເອົາເລີຍເນາະ. ວ້າວ ນຸ້ມໆ ໜຽວໆ ຈ້າ. ລະມຸດໄຂ່ຫ່ານພຸ້ນລະບໍ່ພີ່ນ້ອງ? ລະມຸດໄຂ່ຫ່ານພາສາລາວ. ເບິ່ງໜ່ວຍໃດກະອຸປູອົດໂປດພຸ້ນນະ. ໂອ້ຍ ເປັນຕາແພງແຮງພຸ້ນ ດອກກຳລັງຈໍ່ມາໃໝ່ບັກກະຫຼາຍພີ່ນ້ອງ. ຕົ້ນນີ້ 30 ໜ່ວຍເດ້ນີ້ພີ່ນ້ອງ. ເບິ່ງໜ່ວຍເພິ່ນພຸ້ນນະ ອຸປູອົດໂປດພຸ້ນນະ. ປ້າ ແພງແນ່. ລໍເກັບໄປກິນກ່ອນເດີພີ່ນ້ອງເດີ. ສຸກຄາຕົ້ນພີ່ນ້ອງ. ໂອ້ ໜ່ວຍນີ້ຍາວໆໆ ພີ່ນ້ອງ ຢາມໄປເບິ່ງເທື່ອລະໜ່ວຍ. ໂອ້ ຂ້ອຍກໍບໍ່ໄດ້ມີເວລາມາເບິ່ງເພິ່ນ. ສ່ວນມາເບິ່ງນີ້ເພິ່ນສຸກເກືອບເພິ່ນຫຼົ່ນປະແລ້ວເດ້ພີ່ນ້ອງ. ເກືອບຫຼົ່ນປະ. ເບິ່ງໜ່ວຍໃດກໍເພື່ອເດີ. ໂອ້ ເປັນປີທີສອງເນາະ. ຢາກບັງລະ ບໍ່ທັນສຸກພີ່ນ້ອງ. ຂ້າພະເຈົ້າຊິຄ່ອຍຢາມເອົາ. ວັບ ວ້າວ ສຸກໜ່ວຍດຽວນັ້ນແຫຼະພີ່ນ້ອງ. 30 ໜ່ວຍຍັງເຫຼືອ 29. ນັບອີກ ນັບໄວອີກເດີຫັ້ນນະພີ່ນ້ອງ. ເຫຼືອ 29. ໝາກໃດກະພຸ້ນນະ ປູອົດໂປດເດ້ພີ່ນ້ອງ. ບໍ່ແມ່ນໝາກນ້ອຍໆເດ້. ນີ້ ຂ້າພະເຈົ້າຫັ້ນນັບໜ່ວຍໄວ້ລະ ເກັບທໍ່ໃດເຫຼືອທໍ່ໃດ. ວ່າຊັ້ນຊະ ເປັນຫວີເປັນຫວີພຸ້ນນະພີ່ນ້ອງ. ບໍ່ໄດ້ທຳມະດາເດ້. ໝາກລະມຸດເບິ່ງແມ່ພີ່ນ້ອງ ຕົ້ນຫັ້ນນະບໍ່ໄດ້ໃຫຍ່ ຫາກໝາກຫັ້ນນະ. ປີນີ້ເປັນ ຮອບນີ້ 30 ໜ່ວຍພີ່ນ້ອງ. ວ້າວ ໃດຕົ້ນນາງນະພີ່ນ້ອງ. ລະມຸດຈ້າ ລະມຸດສຸກຄາຕົ້ນ. ຕາແຊບບໍ່ພີ່ນ້ອງ? ຕາ ຫອມເດ້ພີ່ນ້ອງ ຫອມຂະໜາດຢູ່ໄກນະພີ່ນ້ອງເອີຍ. ພູມໃຈ ເອີຍ ປູກມາຫຼາຍປີກໍຫາໄດ້ເກັບຜົນລະປູກ. ປີໜ້າແຮ່ງຊິເປັນຫຼາຍ ກຳລັງຈໍ່ດອກພຸ້ນນະ ທັງດອກທັງໝາກເຕັມເລີຍພີ່ນ້ອງ. ລະມຸດຈ້າ.